ລາໜ້ອຍໜຶ່ງເນາະ. ຕອນນີ້ກໍ 3 ໂມງປາຍແລ້ວນະ 3 ໂມງປາຍແລ້ວ. ເຮົາຈະມາອອກໝາຍທາງເວີນຄຳຕອນນີ້ເນາະ ລອງເບິ່ງ ມັນມີບ່ອນຕຶກໜ້ອຍໜຶ່ງເນາະ ຜ່ານມາເຫັນ ຄືມາປີກາຍນີ້ເຫັນໜ້ອຍໜຶ່ງເນາະ. ມາລອງເບິ່ງວ່າຊິເປັນຈັ່ງໃດເນາະ ເພາະວ່າເຮົາມີເວລາໜ້ອຍໜຶ່ງແລ້ວ ຕ້ອງໄດ້ກັບເມືອເຮັດວຽກເນາະ. ທາງເຂົ້ານີ້ກໍພໍໄປໄດ້ຢູ່ເນາະ ພໍໄປໄດ້ຢູ່. ເຂົາມາລ້ຽງອັນນີ້ເນາະ ໂອ້ ເຫັນບໍ່ ເຂົາມາລ້ຽງປາໃສ່ເບິດລະ ບໍ່ຮູ້ວ່າເຂົາຊິໃຫ້ຕຶກບໍ່. ຕ້ອງເບິ່ງເບື້ອງທາງໜ້າພຸ້ນເນາະ ຕຶກເນາະ ທາງຫຼັງພຸ້ນ. ເນາະ ອ້າຍນ້ອງເຮົາເນາະ ນີ້ກໍຮອດແລ້ວເນາະ ຮອດໝາຍແລ້ວນີ້ເນາະ. ຕົວນີ້ໝາຍກ້ອງໂຮງງານເກືອເວີນຄຳເລີຍເນາະ ເພາະວ່າໝາຍທີ່ເກີ່ນໄວ້ແຕ່ຄັ້ງແລກຫັ້ນແມ່ນ ເຂົາໄປລ້ຽງປາໃສ່ເບິດແລ້ວ ແລ້ວຕຶກບໍ່ໄດ້ແລ້ວເນາະ ເຂົາຫ້າມແລ້ວເນາະ. ຄືຕົວນີ້ກໍຊິໝາຍແຫຼະ ມາເລາະຕີຕາມນີ້ເນາະ ໄດ້ບໍ່ໄດ້ກໍຕາມສະພາບເລີຍເນາະ ນີ້ເນາະ. ທາງເທິງຫັ້ນກໍເປັນໂຮງງານເກືອເນາະ ໂຮງງານເກືອເວີນຄຳ. ນີ້ກໍກ້ອງໂຮງງານເກືອເລີຍເນາະ. ນີ້ ຝັ່ງນີ້ກໍຈະເປັນໝາຍເບິດແລ້ວເນາະ ນີ້ເນາະ. ເຮົາຈະຄ່ອຍຕີຕາມນີ້ໄປເນາະ. ນີ້ ອັນນີ້ ໂອ້ ຜັກກະເສດຂຶ້ນເຕັມເລີຍ ໜ້າຈະຕີບໍ່ໄດ້ລະ. ໂອເຄ ລອງເບິ່ງເນາະ. ໂອ້ ມີໂຕ ມີປາ ມີປາກັດເນາະ ກັດປານ້ອຍ ມີໂຕກັດປານ້ອຍ. ເອົາເນາະ ເຮົາມາປ່ຽນໃສ່ມັດຈຸລາດສີຟ້ານີ້ລອງເບິ່ງເນາະ. ຕົວນີ້ກໍເປັນໂຕລຸ້ນທີ່ເຮົາປັບປຸງໃໝ່ເນາະ. ຢູ່ບັດນີ້ນະ ໂອ້ ໃຫຍ່ເຕີບເນາະ ມາແລ້ວ ອິສະ ມາລຽບຮ້ອຍເນາະ. ມັນໄລ່ມາເທື່ອໜຶ່ງແລ້ວໂຕນີ້ເນາະ. ນີ້ເນາະ ໂອ້ ໄຊດີໆ ອ້ວນຄັກເນາະ ປານີ້ ເພາະວ່າປານ້ອຍຫຼາຍ ປານ້ອຍເຕັມເລີຍ ເຮົາຕື້ເອົາ 10-20 ໄມ້ພຸ້ນນະນີ້ເນາະ. ໂອເຄ ນີ້ເນາະ ມັດຈຸລາດ ໂຕນີ້ມັດຈຸລາດປັບປຸງໃໝ່ເນາະ ນີ້ ສີຟ້າເນາະ. ໂອເຄ ໂອເຄ ສີຟ້າ ມັດຈຸລາດເຂົ້າເຕັມໆເລີຍເນາະ. ມາ ຝາກຜົນງານແດ່ເດີເນາະ ມັດຈຸລາດຂອງເຮົາກຳລັງປັບປຸງໃໝ່ ມີຢູ່ຫົກສີ ເຈັດສີເນາະ ດຽວນີ້ເພີ່ມສີຂຶ້ນມາຕື່ມເນາະ ທັງມັດຈຸລາດ ທັງຊາໂຍະເນາະ ແລ້ວກໍພວກ B5 ນີ້ເຮົາຍັງມີຂາຍຢູ່ ແຕ່ວ່າໝົດຊຸດນີ້ແລ້ວເຮົາຈະເຊົາຜະລິດແລ້ວເນາະ B5 ເນາະ. ຖືວ່າໂຕນີ້ໄດ້ຜົນເນາະ ລອຍໂຕໄດ້ດີເນາະ ມັດຈຸລາດນີ້ ບໍ່ຈົມນ້ຳເນາະ ເຖິງວ່າເຮົາຕີໄປມັນຈະຟູນ້ຳຕະຫຼອດເລີຍເນາະ. ມັນຟູນ້ຳກໍຜົນດີຄືເຮົາສ້າງແອັກຊັນໄດ້ຫຼາຍແບບເນາະ. ນີ້ ສຸດຍອດເນາະ ປາຄໍ່ນ້ຳໂຄນເນາະ ນ້ຳໂຄນເວີນຄຳ ນະຄອນຫຼວງເນາະ ສຸດຍອດ. ປາຄໍ່ນ້ອຍ. ໂອ້ໂຫ ມາແລ້ວ ມາອີກແລ້ວ. ໂອ້ ໂອ້ ສາຍພັນ ສາຍພັນປາຍມາ ນີ້ ເນາະ ມາອີກໂຕໜຶ່ງເນາະ. ມັດຈຸລາດເນາະ ນີ້ ມັດຈຸລາດ ໄຊເດັກແວ່ນໂຕນີ້ເນາະ ໄຊທຳມະດາ ມັດຈຸລາດສີຟ້ານີ້ເນາະ. ເນື້ອນຸ້ມເນື້ອອ່ອນເນາະ ກັດຕິດງ່າຍເນາະ ພໍແຕ່ກັດບໍ່ເຄີຍພາດເນາະ. ໂອເຄ ສຸດຍອດ ສຸດຍອດ. ຝາກຕິດຕາມໂຕຕໍ່ໄປເນາະ ແລະຢ່າລືມເນາະ ຕິດຕາມຜົນງານເຮົາເນາະ. ມື້ນີ້ກໍມາອອກໝາຍທາງນ້ຳໂຄນເນາະ ນ້ຳໂຄນຄືຢູ່ເວີນຄຳເນາະ ຢູ່ກ້ອງໂຮງງານເກືອເວີນຄຳເລີຍເນາະ. ນີ້ ເອົາ ໄຊງາມໆ ໂອເຄ. ຄືນເຂົ້າເຕັມໆແລ້ວນະພີ່ເນາະ. ໂອ້ ສຸດຍອດ. ໂທດໆ ເມື່ອກີ້ນີ້ຫຼົງກົດວ່າບໍ່ໄດ້ຖ່າຍເນາະ. ໂອເຄ ນີ້ເນາະ ມັດຈຸລາດເນາະ ມັດຈຸລາດສີຟ້າເນາະ ເຂົ້າເຕັມໆເລີຍ. ມີຖ່າຍວິດີໂອສະດຸດນິດໜຶ່ງເນາະເມື່ອກີ້ນີ້ ຄິດວ່າບໍ່ໄດ້ຖ່າຍ ຄິດວ່າບໍ່ໄດ້ກົດຖ່າຍເນາະ ພໍດີໄປຫຼົງກົດດັບ. ໂອເຄ ບໍ່ເປັນຫຍັງເນາະ. ນີ້ໄດ້ມາເນາະ. ໂອ້ ໂຕນີ້ຍາວເລີຍເນາະ ເກືອບສອກ ໜ້າຈະ 5 ຂີດໄດ້ຢູ່ໂຕນີ້. ໂອເຄ ສຸດຍອດເນາະ ຝາກຕິດຕາມເນາະ. ນີ້ ມັດຈຸລາດໂຕນີ້ເປັນໂຕເຮົາປັບປຸງໃໝ່ເນາະ ໂຕນີ້ເນາະ. ກັດສາມເທື່ອມື້ນີ້ບໍ່ພາດຈັກໂຕເນາະ ນີ້ເນາະ ໂຕທີສາມແລ້ວເນາະ. ເຮົາມາຊ່ວງໜ້າຈະ 4 ໂມງ ມາຮອດພີ້ເນາະ 4 ໂມງເນາະ. ນີ້ເຮົາກະຕຶກມາຊົ່ວໂມງປາຍ ໄດ້ສາມໂຕນີ້ ຖືວ່າສຸດຍອດເນາະ. ນີ້ໝາຍງາມໆເນາະ ໝາຍນ້ຳໂຄນເນາະ. ໂອເຄ ປານີ້ໂຄດຫຼັກເລີຍ ປາຢູ່ນີ້ເນາະ ຫຼັກຫຼາຍ. ອ່ະ ລອຕິດຕາມເບິ່ງເນາະ ຝາກຕິດຕາມຜົນງານເຮົາໂຕຕໍ່ໄປ.